欢迎通伦总书记同志再次对中国进行国事访问。中方始终将老挝视为周边外交重要方向，坚定支持老挝走符合自身国情的社会主义道路。愿同老方弘扬传统友谊，深化互利合作，密切团结协作，推动中老关系实现新的跃升，携手打造新时代全天候中老命运共同体。 ຂ້າພະເຈົ້າຮູ້ສຶກເປັນກຽດ ແລະ ປີຕິຊົມຊື່ນເປັນຢ່າງຍິ່ງ ທີ່ໄດ້ນຳພາຄະນະຜູ້ແທນຂັ້ນສູງຂອງພັກລັດ ສປປ ລາວ ມາຢ້ຽມຢາມລັດຖະກິດ ສປ ຈີນ ໃນຄັ້ງນີ້. ຂ້າພະເຈົ້າມີຄວາມດີໃຈເປັນພິເສດທີ່ໄດ້ພົບກັບສະຫາຍເລຂາທິການໃຫຍ່ ປະທານປະເທດ ສີຈິ້ນຜິງ ອີກຄັ້ງໜຶ່ງ, ເຊິ່ງຖືເປັນສະຫາຍທີ່ເຄົາລົບນັບຖື ແລະ ເປັນເພື່ອນທີ່ສະໜິດສະໜົມ ແລະ ໄວ້ເນື້ອເຊື່ອໃຈຂອງພັກ, ລັດ ແລະ ປະຊາຊົນລາວພວກຂ້າພະເຈົ້າ. ເຊື່ອໝັ້ນວ່າການຢ້ຽມຢາມຄັ້ງນີ້ຈະເປັນການປະກອບສ່ວນສຳຄັນເຂົ້າໃນການເພີ່ມທະວີຄວາມໄວ້ເນື້ອເຊື່ອໃຈລະຫວ່າງການນຳຂັ້ນສູງຂອງສອງພັກສອງລັດຂອງພວກເຮົາໃຫ້ເລິກເຊິ່ງ.